ບໍ່ປຽກຫວາ? ບໍ່ປຽກແລ້ວ. ຫຼາຍຄົນສົງໄສວ່າກ່ອງໃຫຍ່ໆດຳໆທີ່ທີມຕຸ່ນເອົາອອກມາໄດ້ສອງສາມມື້ນັ້ນ ມັນແມ່ນອີ່ຫຍັງ? ມີລາຄາແພງຫຼາຍປານໃດ? ວ່າຊັ້ນເດ. ຄລິບນີ້ມີຄຳຕອບ, ໄດ້ເຫັນສີໜ້າຄ່າຕາເຂົາເຈົ້າຖອດອອກມາເບິ່ງແລ້ວ ໂອ້ໂຫ ຄັ້ງແລກທີ່ຂ້ອຍເຫັນເຊັ່ນດຽວກັນ. ມັນຄືອີ່ຫຍັງວະ? ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ພີ່ນ້ອງຊາວລາວ, ພີ່ນ້ອງຊາວໄທ, ເບິດສູ່ຜູ້ສູ່ຄົນ, ບໍ່ວ່າຈະຢູ່ທາງໃກ້ ແລະ ໄກ ໄດ້ພັດຜ່ານມາເຫັນຄລິບນີ້ ກະເຂົ້າມາທັກທາຍກັນໄດ້ໂດຍການຄອມເມັນມາແລກປ່ຽນບົດຮຽນນຳກັນ, ມາຖາມຂ່າວຄາວກັນ ຢູ່ທາງຝັ່ງນັ້ນເປັນຈັ່ງໃດ, ຢູ່ທາງຝັ່ງນີ້ຝົນຕົກຫຼາຍບໍ່? ຢ່າງໜ້ອຍໆກະມາແລກປ່ຽນບົດຮຽນນຳກັນທາງໃຕ້ຄອມເມັນກໍໄດ້ທຸກຄົນ. ຊ່ວງນີ້ຍອດວິວກໍຖືວ່າຫ່າງຫາຍກັນໄປ, ຫຼາຍຄົນກໍບອກໃຫ້ຕິດຕາມເລື່ອງລາວຢູ່ທາງໜ້າຖ້ຳເມືອງລ່ອງແຈ້ງ. ບັດຕິດຕາມໄປຕິດຕາມມາລະຍອດຫາຍວັບທຸກຄົນ, ຈັກຫາຍໄປໃສ ຫຼືວ່າເພິ່ນໄປເບິ່ງຂ່າວໃໝ່ຂ່າວດັງກວ່ານີ້ບໍ່? ຂ້ອຍຄືຕົກຂ່າວແທ້, ມັນມີຂ່າວໃດທີ່ດັງກວ່າຂ່າວເມືອງລ່ອງແຈ້ງເຮີ? ຄັນ FC ຜູ້ໃດເຫັນຂ່າວດັງໆ ກໍສາມາດທັກທາຍມາໃຕ້ຄອມເມັນເດີ, ມາບອກຂ້ອຍໄດ້. ໂອ້ ເຮັດຂ່າວນີ້ແມ້ ເຮັດຂ່າວນັ້ນແມ້ ບອກຂ້ອຍແດ່. ບາງຄັ້ງຂ້ອຍກະບໍ່ມີເວລາທີ່ຈະໄປສອດສ່ອງເບິ່ງຂ່າວດົງຂ່າວດັງເກີດຂຶ້ນໃໝ່ດອກທ່ານຜູ້ຊົມເນາະ. ແຕ່ວ່າຂ້ອຍມີຂ່າວໂຕເກົ່າສອງສາມມື້ທີ່ທີມຕຸ່ນສາມາດເຂົ້າໄປໄດ້ຮອດໂຖງສີ່ໂຖງຫ້າກໍວ່າກັນໄປ, ໄປຄານ້ຳກໍເລີຍໄປຕໍ່ບໍ່ໄດ້. ຄັນວ່າເຂົາເຈົ້າສາມາດຮຽນຮູ້ແລ້ວກໍໃຊ້ເຄື່ອງດຳນ້ຳໄດ້ນະ, ໃຊ້ເຄື່ອງປະດານ້ຳໄດ້, ປານນີ້ເຂົາທະລຸເຂົ້າຮອດໂຖງຫ້າໂຖງຫົກ ໄປຊອກຫາສອງຄົນນັ້ນຢູ່ບ່ອນນັ້ນພຸ້ນແລ້ວທ່ານຜູ້ຊົມ. ແຕ່ວ່າເຂົາເຈົ້າເຮັດບໍ່ໄດ້ ເພາະວ່າເຂົາເຈົ້າບໍ່ເປັນເນາະ. ເຖິງແມ່ນວ່າເຂົາເຈົ້າຈະຄຸກຄີກັບກູ້ໄພໄທໃນຊ່ວງໄລຍະ 10 ກວ່າວັນ, ແຕ່ເຂົາເຈົ້າກໍບໍ່ໄດ້ສວມອຸປະກອນດຳນ້ຳແຕ່ຢ່າງໃດເດ້. ເຂົາເຈົ້າກໍໄປບ່ອນທີ່ນ້ຳບໍ່ຖ້ວມຊື່ໆ. ແຕ່ວ່າເຂົາເຈົ້າໄປມື້ນັ້ນຫັ້ນນະ ມັນກໍເປັນນິມິດໝາຍທີ່ສຳຄັນທີ່ເຂົາເຈົ້າໄປໄດ້. ນັ້ນໝາຍຄວາມວ່ານ້ຳລົດນ້ຳແຫ້ງລົງແລ້ວຫຼາຍເຕີບ. ເຂົາເຈົ້າກໍເປັນຫ່ວງເປັນໃຍເຄື່ອງຂອງກູ້ໄພໄທ, ສິ່ງທີ່ມັນມີລາຄາຫຼາຍສຸດ. ເພາະວ່າຕອນກູ້ໄພໄທຖອນທັບອອກໄປ, ເຂົາເຈົ້າກໍໄດ້ອອກຂ່າວອຶກກະທຶກຄຶກໂຄມຢູ່ໄດ໋ວ່າ ປະຖິ້ມເຄື່ອງມູນລະຄາຫຼາຍລ້ານບາດ. ຫຼາຍສິ່ງຫຼາຍຢ່າງທີ່ໂຮມເຂົ້າກັນຫຼາຍລ້ານບາດ, ບໍ່ວ່າຈະເປັນເຄື່ອງຂອງອາຈານອີ່ຫຍັງເກາະ ຄູຫຍັງເກາະ ລືມຊື່ລາວຕະຫຼອດ, ລາວຊື່ອີ່ຫຍັງ ຄູເບັນ ເຄື່ອງຂອງຄູເບັນ ແລ້ວກໍອຸປະກອນດຳນ້ຳຂອງທັງລາວ ແລະ ໄທ ຮວມກັນແລ້ວຫຼາຍລ້ານກວ່າບາດເດ້ທຸກຄົນ, ປະມານລ້ານກວ່າບາດ ຈະເຂົ້າ 2 ລ້ານກວ່າບາດ. ໃນເມື່ອທີມຕຸ່ນເຂົ້າໄປແລ້ວ ທາງຄ່ອນຂ້າງວ່າສະດວກແລ້ວ ນ້ຳບໍ່ຖ້ວມ, ຂະໜາດທີມຕຸ່ນສີ່ຄົນຍັງເຂົ້າໄປໄດ້ແລ້ວ. ຄັນວ່າບໍ່ເອົາເຄື່ອງໂຕນັ້ນອອກມາ, ກ່ອງມັນເປັນກ່ອງໃຫຍ່ໆຫັ້ນນະ, ກ່ອງສ່ຳນີ້ ນ້ຳໜັກນີ້ຊິມີລາວໆປະມານເກືອບ ຢ່າງບໍ່ມີນີ້ຂ້ອຍເດົາເລີຍປະມານ 6-7 ກິໂລ. ຂອງໂຕນີ້ ເຄື່ອງໂຕນີ້ນະ ຫຸ້ມຫໍ່ເອົາໄວ້, ຫຸ້ມຫໍ່ເອົາໄວ້, ຖົງຢາງຫຸ້ມຫໍ່ຫຼາຍຊັ້ນ. ມື້ນັ້ນນີ້ເຮົາກໍບໍ່ເຫັນທີ່ເຂົາເຈົ້າແກະເບິ່ງດອກ, ເຫັນແຕ່ຖົງຢາງດຳຫຸ້ມຫໍ່ເອົາໄວ້ ແລ້ວອອກມາ ເຂົາກໍມາກວດເບິ່ງເນາະ. ລະຫາກໍຊິມາເຫັນມື້ວານນີ້ ຕຸ່ນຕ່າຍເປັນຜູ້ແກະອອກມາເຊັດທຳຄວາມສະອາດ ແລ້ວພ້ອມຂຽນແຄບຊັນບອກວ່າ ບໍ່ໄດ້ຍິນສຽງອີ່ຫຍັງ, ບໍ່ໄດ້ຍິນສຽງສະທ້ອນອີ່ຫຍັງເລີຍວ່າຊັ້ນ, ເມື່ອຍແລ້ວ ທໍ້ແລ້ວ. ນັ້ນໝາຍຄວາມວ່າກ່ອງໂຕນີ້ໜ້າຈະເປັນກ່ອງດຳ ຄ້າຍໆຄືກັນກ່ອງດຳຢູ່ທາງເຄື່ອງບິນນັ້ນຫຼືບໍ່, ເອົາໄປໄວ້ບັນທຶກສຽງທີ່ມັນດັງຢູ່ໃນຖ້ຳນັ້ນເນາະ. ເຂົາເອົາອອກມາເພື່ອຈະມາຟັງວ່າມັນມີສຽງເຄາະ ສຽງຄົນໂອ້ລົມກັນຢູ່ຈຸດໃກ້ໆຫັ້ນຫຼືບໍ່. ເພາະວ່າອັນນ່າ ທາງຕຸ່ນຕ່າຍເພິ່ນເຊັດກ່ອງໂຕນັ້ນແລ້ວ ເພິ່ນກໍຈົ່ມໄປ ບໍ່ໄດ້ຍິນສຽງອີ່ຫຍັງ, ເມື່ອຍແລ້ວເດີ ທໍ້ແລ້ວເດີ ວ່າຈັ່ງຊັ້ນນະທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນວ່າກ່ອງອີ່ຫຍັງ, ໄປຊົມແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ຍອມແລ້ວ ຍອມແລ້ວ ບໍ່ໄດ້ຍິນສົງຍິນສຽງຫາຫຍັງເນາະ. ຮອດຫັ້ນ ແລ້ວພາກັນນັ່ງຫັ້ນ ໂອຊີກຳລັງອອກມາ ໃຫ້ນ້ຳມັນໃສ່ ໃສ່ແລ້ວກະໃສ່ໂອຊີຂ້າມໄປທາງນັ້ນເລີຍ. ຫຼາຍຄົນກໍຊິຮູ້ດີເດ້ຜູ້ນີ້ເນາະ ເຫັນໃນຄລິບເດີນໂຕ ນີ້ເປັນເຄື່ອງນັ້ນຫວາ ເຄື່ອງຂອງກູ້ໄພຕິ. ຕ້ອງ ໂອ້ ຍັງເອົາອອກມາໄດ້ເຊີຍເນາະ. ບໍ່ປຽກຫວາ ບໍ່ປຽກແລ້ວ. ເຫັນບໍ່? ຫຼັງຈາກທີ່ພວກເຈົ້າເຫັນກ່ອງແລ້ວ ພວກເຈົ້າຄິດສະພາບບໍ່? ມື້ນັ້ນຂ້ອຍກະຮູ້ຢູ່ວ່າມັນເປັນກ່ອງ ມັນເປັນອຸລຸມປຸ້ມປ້ວຍທີ່ເຂົາເຈົ້າເອົາສະກອດ ເອົາຖົງຢາງດຳໄປຫ້ຳມັດໄວ້ ສະກອດໄປມັດເອົາໄວ້ ທ່ານຜູ້ຊົມເອີຍ. ເຊິ່ງຂ້ອຍກໍບໍ່ແນ່ໃຈວ່າມັນແມ່ນອຸປະກອນອີ່ຫຍັງ ມັນຄົງຈະເປັນອຸປະກອນສຳຄັນ. ຂ້ອຍກໍຄິດແຕ່ແນວນັ້ນແຫຼະ ຄັນວ່າມັນບໍ່ສຳຄັນນີ້ ເຂົາເຈົ້າຄົງຈະບໍ່ຫຸ້ມ ບໍ່ຫໍ່ ບໍ່ມັດເອົາໄວ້. ອັນນີ້ເຂົາເຈົ້າຫຸ້ມຫໍ່ມັດຈັດແຈງເອົາໄວ້ ມັນກໍເລີຍເຮັດໃຫ້ ອັນນ່າ ຫຼາຍຄົນ FC ແຟນຄລັບ ທັງຝັ່ງລາວຝັ່ງໄທ ຢາກຮູ້ຢາກເຫັນວ່າມັນແມ່ນກ່ອງອີ່ຫຍັງ ມັນແມ່ນອຸປະກອນອັນໃດ ເປັນຫຍັງຄືວ່າຫຸ້ມຫໍ່ແບບຊັ້ນ ລາກອອກມານີ້ຄືວ່າມັນໜັກມາໜ່ວງແທ້. ຕາມທີ່ຂ້ອຍປະເມີນເບິ່ງ ບໍ່ຕ່ຳກວ່າ 7 ກິໂລຫາ 10 ກິໂລນະ. ແຕ່ວ່າມື້ນີ້ທ່ານຜູ້ຊົມເອີຍ ມື້ນີ້ເຮົາກໍໄດ້ຮັບຂໍ້ມູນທີ່ແຈ່ມແຈ້ງແລ້ວ ເຊິ່ງມື້ເຂົາເຈົ້າໄປນະ ເຂົາເຈົ້າເອົາອອກມາຮອດໜ້າຖ້ຳແລ້ວ ເຂົາເຈົ້າກໍພາກັນອະນາໄມທຳຄວາມສະອາດເດ້. ເຂົາເຈົ້າຢ້ານມັນຖືກນ້ຳ ເຂົາເຈົ້າກໍແກະກະໄຂເບິ່ງ ປາກົດວ່ານ້ຳກໍບໍ່ໄດ້ຖືກ ນ້ຳກໍບໍ່ເຂົ້າເດ້ ເພາະເຂົາເຈົ້າລາກອອກມາມີທັງນ້ຳ ມີທັງຂີ້ຕົມ. ທ່ານຜູ້ຊົມ ກວ່າຈະເອົາອອກມາໄດ້ ກໍວ່າທີມຕູນນີ້ຖືສຸດຍອດແລ້ວ ໂດຍທີ່ບໍ່ມີອຸປະກອນໃດໆທີ່ສາມາດເຂົ້າໄປໄດ້ ແລະ ລາກອຸປະກອນນັ້ນອອກມາໄດ້. ກະຊົມເຊີຍເດີເນາະ ເອເປັນຜູ້ນຳທີມງານ ແລະ ເອເປັນຜູ້ລາກອອກມາ. ແຕ່ຂ້ອຍກໍເຊື່ອວ່າກໍຄົງຈະຮ່ວມກັນແຫຼະ ຄົນໜຶ່ງຢູ່ທາງດ້ານໜ້າ ຄົນໜຶ່ງຢູ່ທາງດ້ານຫຼັງ ຜູ້ຢູ່ທາງຫຼັງກະຊຸກ ຜູ້ຢູ່ທາງດ້ານໜ້າກະດຶງ ໜ້າຈະເປັນແບບລັກສະນະແບບນີ້ນະ. ຂອງທີ່ສຳຄັນ ມັນເລັດລອດອອກມາໄດ້ແລ້ວ ກໍຄືອຸ່ນໃຈໄດ້ ແລະ ຂ້ອຍກໍປະເມີນເບິ່ງລາຄານີ້ ໜ້າຈະແພງທີ່ສຸດໃນບັນດາເຄື່ອງຢູ່ທາງດ້ານໃນ. ຄັນວ່າມັນເປັນເຄື່ອງຖືກ ທີມຕູນກໍຄົງຈະເບົາອອກມາໄດ້. ທີມຕູນນີ້ກໍສະຫຼາດເດ້ ສະຫຼາດ. ຄັນວ່າຕົນເອງເຂົ້າໄປໄດ້ແລ້ວ ຄັນວ່າບໍ່ເອົາເຄື່ອງທີ່ສຳຄັນອອກມານະ ດຽວມັນກໍມີຄົນໄປລັກເລັກຂະໂມຍນ້ອຍ. ແມ້ຂະໜາດ ເຫັນບໍ່ ທໍ່ສີດຳຫັ້ນນະ ຢູ່ທາງດ້ານໜ້າຖ້ຳ ກໍຍັງມີຄົນໄປລາກໄປດຶງເອົາມາ ເອົາໄປໃຊ້ຢູ່ເຮືອນຢູ່ຊານຂອງຕົນເອງ ທ່ານຜູ້ຊົມເອີຍ. ແລ້ວພາສາອີ່ຫຍັງນີ້ ເຄື່ອງຂອງທີ່ຢູ່ທາງດ້ານໃນ ຄັນວ່າບໍ່ໄປເກັບກູ້ເອົາອອກມາໄວ້ ໂອ້ຍ ໃຜຊິໄປຮູ້ເດີ. ທະຫານກະທະຫານເດີ ທະຫານກະຍາມຢູ່ພຸ້ນ ຫ່າງຈາກໜ້າຖ້ຳໄປຫຼາຍກິໂລເຕີບ ຢູ່ຕີນຖ້ຳພຸ້ນນະ ບໍ່ໄດ້ມານອນຍາມຢູ່ໜ້າຖ້ຳໃດ໋. ຜີຫຼາຍປານນີ້ ໃຜຊິມານອນຍາມເນາະ. ເຂົາກໍລັດມາທາງອື່ນຊັ້ນຕົວະ ກໍເລີຍເຮັດໃຫ້ທີມຕຸນມີຄວາມຮັບຜິດຊອບສູງ ເອົາກ່ອງໂຕນີ້ອອກມາ ແລ້ວມັນເປັນສີດຳ ກໍຊິເອີ້ນກ່ອງດຳຫັ້ນລະ ທ່ານຜູ້ຊົມເນາະ. ເອົ້າ ທຸກຄົນ FC ແຟນຄລັບ ພີ່ນ້ອງຊາວລາວຊາວໄທ ໄດ້ເຫັນປະຈັກຕາແຈ່ມແຈ້ງກັນຮຽບຮ້ອຍແລ້ວ ກໍຝາກກົດໄລກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ພໍ້ກັນໃໝ່ໃນຄລິບໜ້າ ວ່າຈະເປັນຄລິບຂ່າວອີ່ຫຍັງ ກໍຄ່ອຍວ່າກັນໃໝ່. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນເດີ ສະບາຍດີ.